ໂອ້ຍ ນີ້ກໍຄືຊ່ອງໃໝ່ຂອງເຮົາ ຝາກທຸກຄົນກົດໄລກົດຕິດຕາມແດ່ເດີເນາະທຸກຄົນ. ມື້ນີ້ຫາກະປັ່ນມັນແລ້ວເນາະພີ່ນ້ອງ ໄດ້ສາມພະຍາງ. ຝາກຕິດຕາມເບິ່ງຊ່ອງໃໝ່ເຮົານີ້ເດີທຸກຄົນ. ສວນມັນເຮົາກະມີແຕ່ຫຍ້າງົວພັນເນາະ. ສວນມີແຕ່ຫຍ້າພີ່ນ້ອງ. ດຽວມາເບິ່ງນຳກັນວ່າຊິໄດ້ຈັກສອບ ເວລາເຮົາກູ້. ຝາກຕິດຕາມຊ່ອງໃໝ່ ບ່າວສີໃໝ່ເດີທຸກຄົນ ຊ່ອງທີສອງ. ປັນແຕ່ສອງສາມທີນີ້ ແມ່ເຖົ້າເຮັດ ແມ່ເຖົ້າເຮັດ. ໂອ້ ໜາເດ້ ເຮົາຕາມັນພະຍາງບໍ່ຫຼາຍເນາະທຸກຄົນ. ສະປອນເຊີພະຍາງເຂົ້າໄດ້. ບໍ່ມີພະຍາງຕາ ຫາຕາໜາເລີຍ. ຫົນທາງກໍຍັງບໍ່ໄດ້ແປງເນາະພີ່ນ້ອງ ກໍເລີຍເອົາສ່ຳນີ້ໄປກ່ອນ. ຫົນທາງຍັງບໍ່ທັນໄດ້ແປງຢູ່. ຊິເມືອລະ ປັ່ນມັນຄັກແລ້ວ. ຊ່ອງໃໝ່ ຂອງເກົ່າມັນຈັກແນວໃດ ຄົນເບິ່ງບໍ່ຂຶ້ນເລີຍ. ປະຕູ ໄດ້ດອນແລ້ວ ໄຂປະຕູແບບນີ້ນະ. ສວນມັນ ໂອ້ ມີແຕ່ຫຍ້າພີ່ນ້ອງເອີຍ. ຫຍ້າງົວພັນໂຄດຫຼາຍເລີຍ. ກຳລັງຊິເມືອ. ຝາກທຸກຄົນຕາມຊ່ອງໃໝ່ ບ່າວໃໝ່ເດີເນາະທຸກຄົນ. ຊ່ອງໃໝ່ ຊ່ອງໃໝ່ ເລີ່ມໃໝ່ທຸກຄົນເອີຍ. ຊ່ອງເກົ່າກໍບໍ່ຜ່ານລະ. ເບຍເຮັດຫຍັງນີ້? ໂອ້ ຮອດຖຽງເຮົາແລ້ວທຸກຄົນເອີຍ. ຖຽງນານ້ອຍ ວ່າຊິຕໍ່ກະເດີບຢູ່ ວ່າຊິເຮັດກະເດີບເປັນຫ້ອງໜຶ່ງນີ້ ແຕ່ກໍບໍ່ມີເວລາດອກ. ຕາເມີຍຈັ່ງເມືອບໍ່? ບໍ່ພີ່ນ້ອງ ຮະ ນັ່ງຈັກໜ້ອຍຈ້າ. ຊິເຕີມເນັດໃຫ້ຂ້ອຍບໍ່? ເມື່ອຍບໍ່? ຄົນທ້ອງ 7 ເດືອນ ທຳງານກົນມັນ ຮັບຈ້າງລາຍວັນ. ແທ້ຈິງກໍບໍ່ໃຫ້ເຮັດງານໜັກເດ້ ແຕ່ກໍເພາະວ່າເຮົາບໍ່ມີເງິນໄງ ລາວກໍຈຶ່ງໄດ້ຊ່ວຍກັນຫາ. ຖ້າລາວລວຍ ລາວກໍຈະນອນຢູ່ບ້ານ ລາວໄມ່ມີເງິນ. ຖຽງນາເຮົາ ສະອອນຫຍ້າງົວພັນຢູ່ຖຽງໃຫ້ສວນມັນເດ້. ທຸກຄົນ ຄລິບນີ້ກໍຈົບພຽງເທົ່ານີ້. ສຳລັບໃຜເບິ່ງຄລິບນີ້ຈົບ ກົດໄລ ກົດຕິດຕາມ ກົດຄອມເມັນວ່າກົດຕິດຕາມແລ້ວ ແລ້ວພໍ້ກັນຄລິບໃໝ່ເດີ.